ຜູ້ໃດທີ່ບໍ່ໄດ້ເປັນຊິຕິເຊັນ ຫຼືວ່າຄົນທີ່ຍັງບໍ່ໄດ້ຖືສັນຊາດອາເມລິກາ, ເພິ່ນແນະນຳວ່າບໍ່ໃຫ້ອອກນອກປະເທດເນາະ, ບໍ່ວ່າກໍລະນີໃດໆ. ເຮລໂລ ສະບາຍດີທຸກຄົນ, ສະບາຍດີແມ່ບ້ານ, ສະບາຍດີອ້າຍອຸ່ນ, ສະບາຍດີເອັຟຊີຢູ່ທາງບ້ານເນາະ ພີ່ນ້ອງເນາະ, ທາງໃກ້ແລະໄກເດີ. ກ່ອນອື່ນເຮົາກໍຕ້ອງຂອບໃຈເອັຟຊີເນາະ, ຂອບໃຈເອັຟຊີຫຼາຍໆທີ່ຄອມເມັນເຂົ້າມາເນາະ ພີ່ນ້ອງເນາະ. ຫຼັງຈາກທີ່ເຮົາລົງຄລິບໄປແລ້ວນີ້ ກ່ຽວກັບການເນລະເທດເນາະ, ເຮົາກໍໄດ້ການຕອບຮັບມາເປັນຢ່າງດີ, ທັງເອັຟຊີທີ່ເຂົ້າມາໃໝ່ ແລ້ວກໍຜູ້ໃດທີ່ເປັນເອັຟຊີຂອງເຮົາຢູ່ແລ້ວເນາະ. ຂອບໃຈທຸກຄອມເມັນເດີພີ່ນ້ອງທີ່ເຂົ້າມາ, ເຮົາກໍໄດ້ຮຽນຮູ້ຫຼາຍອັນຫຼາຍຢ່າງເນາະ ທີ່ຫຼາຍໆຄົນຄອມເມັນເຂົ້າມາ, ເຮົາກໍໄດ້ຄວາມຮູ້ເພີ່ມເນາະ. ແຕ່ວ່າມື້ນີ້ເຮົາຈະມາເວົ້າເລື່ອງອັນນ່າ ກ່ຽວກັບ ຖ້າຫາກວ່າຄົນທີ່ບໍ່ໄດ້ຊິຕິເຊັນ ຄວນອອກເດີນທາງບໍ່? ມື້ນີ້ເຮົາກໍໄດ້ຟັງອັນນ່າ immigrant lawyer ກໍຄື lawyer ກ່ຽວກັບອັນນ່າ ຄົນອົບພະຍົບເຂົ້າເມືອງເນາະ ພີ່ນ້ອງເນາະ. ເພາະວ່າຊ່ວງນີ້ນີ້ແມ່ນ lawyer ອັນນ່າ ກ່ຽວກັບຄົນອົບພະຍົບເຂົ້າເມືອງນີ້ ຫຼືວ່າເຂົາຮ້ອງວ່າ immigrant lawyer ນີ້ແມ່ນ immigration lawyer. ແມ່ນ, ເພາະວ່າຊ່ວງນີ້ແມ່ນຊ່ວງທີ່ບັນດາ lawyer ນີ້ແມ່ນ ບັນດາທະນາຍຄວາມນີ້ແມ່ນເຮັດວຽກຢ່າງໜັກ, ເພາະວ່າມີຫຼາຍໆຄົນກໍຕ້ອງການທະນາຍຄວາມ, ມີຫຼາຍໆຄົນກໍຕ້ອງການປຶກສາທະນາຍຄວາມເນາະ ພີ່ນ້ອງເນາະ. ແລ້ວເຮົາກໍໄດ້ຟັງທະນາຍຄວາມທີ່ເປັນທະນາຍຄວາມຄົນອາເມລິກາແທ້ໆ ທີ່ເຂົາເຈົ້າຢູ່ນີ້ເນາະ, ເຂົາເຈົ້າກໍເລີຍແນະນຳວ່າເນາະ ຖ້າຫາກວ່າຜູ້ໃດທີ່ບໍ່ໄດ້ເປັນຊິຕິເຊັນ ຫຼືວ່າຄົນທີ່ຍັງບໍ່ໄດ້ຖືສັນຊາດອາເມລິກາ, ເພິ່ນແນະນຳວ່າບໍ່ໃຫ້ອອກນອກປະເທດເນາະ, ບໍ່ວ່າກໍລະນີໃດ ໆ. ແມ່ນແລ້ວ ເພາະວ່າມັນຊິມີບັນຫາ. ລາວບອກແນະນຳວ່າພາຍໃນຢຸດເບິດປີນີ້ ປີນີ້ສາກ່ອນ, ເພິ່ນບໍ່ຢາກໃຫ້ອອກໄປທາງນອກ, ນອກ ໝາຍຄວາມວ່ານອກປະເທດ. ແມ່ນ, ເພາະວ່າຊ່ວງນີ້ແມ່ນຊ່ວງພໍ່ຕູ້ທຣຳລາວອາລະວາດເນາະ ພີ່ນ້ອງເນາະ. ພໍ່ຕູ້ທຣຳນີ້ລາວ ຊ່ວງນີ້ແມ່ນລາວເຂັ້ມງວດກວດຂັນກ່ຽວກັບຄົນເຂົ້າຄົນອອກນອກປະເທດເນາະ. ເຮົາເອົາແນ່ເອົານອນກັບລາວບໍ່ໄດ້, ເພາະວ່າແຕ່ລະມື້ນີ້ອາລົມລາວນີ້ຂຶ້ນໆລົງໆ ປ່ຽນແປງເນາະ. ແມ້ແຕ່ເຮົາຄົນຊິຕິເຊັນເອງ ເຮົາກະຍັງແບບວ່າ ເຮົາຢາກໄປທ່ຽວຕ່າງປະເທດຢູ່, ແຕ່ວ່າປະເທດທີ່ເຮົາຊິໄປນັ້ນມັນມີຄວາມສ່ຽງ. ຍົກຕົວຢ່າງວ່າເຮົາຢາກໄປທ່ຽວເມັກຊິໂກ ຄືໄປທ່ຽວແຄນຄູນບໍ, ເຮົາຊິໄປອັນນ່າ ລ່ອງເຮືອບໍ ແບບຊີ້ ເຮົາອອກ ມັນໄດ້ອອກນອກປະເທດເນາະ. ແມ່ນ ກໍຖືວ່າເຮົາໄປປະເທດທີ່ແບບວ່າມີຄວາມສ່ຽງ, ປະເທດທີ່ແບບວ່າຊ່ວງນີ້ພໍ່ຕູ້ທຣຳລາວອາລະວາດເນາະ, ຄືອາລະວາດກັບເມັກຊິໂກ, ແຄນາດາ ຈັ່ງຊີ້. ແມ່ນແລ້ວ. ອອກໄປແຖວໂຊນຢູໂຣບ. ຖ້າຫາກວ່າຄົນໃດທີ່ເປັນຊິຕິເຊັນເນາະ ຖືພາສະປອດອາເມລິກາເນາະ, ຖ້າຫາກວ່າໄປທ່ຽວ ເຮົາກະຄຳນຶງເຖິງຄວາມປອດໄພຂອງຕົວເຮົາເອງເນາະ. ກະແມ່ນຢູ່ວ່າມັນເປັນເລື່ອງຂອງລັດຖະບານ, ຫາກແຕ່ວ່າເຮົາຕ້ອງຄຳນຶງເຖິງຄວາມປອດໄພຂອງເຮົາ. ຖ້າຫາກວ່າເກີດຫຍັງຂຶ້ນ ມັນຈະເສຍທັງເງິນ ເສຍທັງເວລາ. ເສຍເວລາກໍຄືຖ້າຫາກວ່າມີການກັກຕົວ ຫຼືວ່າມີການທີ່ແບບວ່າກັກໂຕເຮົາໄວ້ສອບຖາມເນາະ ທີ່ໄປທີ່ມາ ຫຼືວ່າມີກໍລະນີໃດໆທີ່ເກີດຂຶ້ນ ເຮົາກໍເສຍເວລາ. ບາດນີ້ກໍລະນີເສຍເງິນ ບາດນີ້ເຮົາກໍຕ້ອງໄດ້ໄປຈ້າງ lawyer ບາດນີ້ຢູ່ບ້ານອັນນີ້ ເຮົາຕ້ອງໄດ້ໄປຈ້າງທະນາຍຄວາມເທົ່ານັ້ນທີ່ຊິຈະສາມາດຊ່ອຍເຮົາໄດ້ເນາະ. ເຮົາຊິໄປເວົ້າເອງ ເຂົາກໍຊ່ອຍເຮົາບໍ່ໄດ້. ບາດນີ້ຄັນສົມມຸດວ່າ ຖ້າຫາກວ່າເຮົາໄປເອົາ lawyer ບາດນີ້ ເວລາໄປຂຶ້ນສານເນາະ, ຄັນວ່າ lawyer ນີ້ ເຂົາກໍມີ lawyer ອັນນ່າ ຈາກລັດຖະບານກາງໃຫ້ເນາະ. ຖ້າເຮົາຢາກໃຊ້ບໍລິການ lawyer ທາງລັດຖະບານ ເຂົາເຈົ້າກໍມີໃຫ້. ຫາກແຕ່ວ່າ lawyer ຂອງລັດຖະບານຈະເປັນ lawyer ໂດຍທົ່ວໄປ, ຈະບໍ່ແມ່ນ lawyer ທີ່ແບບວ່າສະເພາະທາງ. ແລ້ວທະນາຍຄວາມເພິ່ນແນະນຳວ່າ ຖ້າຫາກວ່າເຮົາມີຂໍ້ຫຍຸ້ງຍາກ ຫຼືວ່າເຮົາມີບັນຫາກ່ຽວກັບເລື່ອງການເຂົ້າອອກນອກປະເທດ, ກ່ຽວກັບເລື່ອງພາສະປອດບໍ, ບັດຂຽວບໍ, ບັນຫາກ່ຽວກັບການເດີນທາງ ແມ່ນແນະນຳໃຫ້ໄປຫາ immigrant lawyer ກໍຄື lawyer ທະນາຍຄວາມກ່ຽວກັບຄົນອົບພະຍົບນີ້ແຫຼະເນາະ. ທີ່ແປເປັນພາສາລາວມັນກໍແປຍາກເນາະ, ຈະໃຫ້ແປແບບຕາມໂຕ ເວົ້າເປັນພາສາອັງກິດຊະເນາະ, immigrant lawyer ເນາະ ພີ່ນ້ອງເນາະ. ອັນນ່າ ເພິ່ນແນະນຳວ່າໃຫ້ໄປຫາທ ທະນາຍຄວາມຈຳພວກນີ້ເນາະ ເພາະວ່າຫຍັງ ເຂົາເຈົ້າຈະມີຊ່ຽວຊານໂດຍສະເພາະທີ່ຈະມາຊ່ອຍແກ້ໄຂບັນຫາໃຫ້ເຮົາ. ຖ້າຫາກວ່າເຮົາໃຊ້ທະນາຍທີ່ແບບວ່າຂອງທາງການ ຄືທະນາຍທີ່ມາຈາກຂອງລັດຖະບານເນາະ ເຂົາເຈົ້າກໍມາຊ່ອຍ ຫາກແຕ່ວ່າເຂົາເຈົ້າຈະບໍ່ໄດ້ລົງເລິກເຖິງກ່ຽວກັບພວກອັນນ່າ ການເຂົ້າອອກ. ອີກຢ່າງໜຶ່ງ ກັບອັນນ່າ lawyer ມາຈາກລັດຖະບານເນາະ ເຂົາເຈົ້າກໍ ວຽກຂອງເຂົາເຈົ້າຫຼາຍ ຫຼາຍ ເພາະວ່າເຂົາເຈົ້າກໍຊິຕ້ອງໄດ້ໄປຊ່ອຍຫຼາຍຄົນ ເຂົາເຈົ້າ ເພາະສະນັ້ນເຂົາເຈົ້າຊິຊ່ອຍເຮົາບໍ່ໄດ້ເຕັມເມັດເຕັມໜ່ວຍ. ແມ່ນ. ບາງຄັ້ງເຮົາກໍແບບ ເຂົາເຈົ້າບອກເຮົາເຊັນນະ ເຮົາກໍເຊັນແບບເຮົາບໍ່ມີຄວາມຮູ້ ອັນແບບບໍ່ຮູ້ວ່າເຮົາເຊັນຫຍັງລົງໄປນະ. ແມ່ນ ເພາະວ່າລະບົບອັນນ່າ ເຈ້ຍສໍເນາະ ພີ່ນ້ອງເນາະ ລະບົບເຈ້ຍສໍທີ່ເຂົາເຈົ້າໃຫ້ເຮົາເຊັນ ໃຫ້ເຮົາຂຽນ ເພາະວ່າຫຍັງ ພາສາກົດໝາຍເນາະ ມັນບໍ່ໄດ້ຊິເຂົ້າໃຈຄືເຮົາເວົ້າພາສາລາວແນວນີ້ໃດ໋ ແມ້ແຕ່ເຮົາເວົ້າພາສາກົດໝາຍທີ່ແປອອກມາເປັນພາສາລາວ ມັນກໍຍັງເຂົ້າໃຈຍາກເນາະ ມັນຕ້ອງລາວແປລາວອີກ. ບາດນີ້ເຮົາໄດ້ມາທຳຄວາມເຂົ້າໃຈໃນກໍລະນີທີ່ແບບວ່າ ຄົນໄປຂຶ້ນສານເນາະ ເຂົາເຈົ້າກໍຊິບໍ່ໄດ້ແບບວ່າມານັ່ງອະທິບາຍໃຫ້ເຮົາໄດ້ ມັນຕ້ອງ ຄັນເຂົາຖາມມາ ເຮົາກໍຕ້ອງຕອບໄປຫັ້ນນະ. ເພາະວ່າຫຍັງ ເພາະວ່າມັນມີເວລາຈຳກັດ ເວລາຂຶ້ນສານ ເຮົາບໍ່ໄດ້ມີເວລາໄປນັ່ງລົມກັບ lawyer ວ່າຊິເອົາຈັ່ງໃດ ແປຈັ່ງໃດ ໄປຈັ່ງໃດ ເຂົາກໍແປໃຫ້ເຮົາ. ແມ່ນ ຄັນເຮົາໂທໄປຫາກັບປຶກສາກັບ lawyer ກໍໄດ້ ແຕ່ວ່າເຮົາກໍຕ້ອງໄດ້ໂທໄປແຕ່ເທື່ອ ເຂົາເຈົ້າ ເຮົາໄດ້ເສຍເງິນ ເຂົາເຈົ້າໄລ່ເປັນນາທີ ໄລ່ເປັນເຄິ່ງຊົ່ວໂມງ ຊົ່ວໂມງໜຶ່ງຈັ່ງຊີ້ນະ. ຄັນຄືກໍລະນີທີ່ແບບວ່າ ເຮົາໄປປຶກສາ lawyer ກ່ອນຂຶ້ນສານແມ່ນບໍ່? ເຮົາປຶກສາແນວໜຶ່ງ ບັດເວລາເຮົາໄປເຈີສະຖານະການຕົວຈິງທີ່ຜູ້ພິພາກສາເພິ່ນສໍ້ເພິ່ນຖາມເຮົາເນາະ ແລ້ວ lawyer ຕອນນັ້ນເຂົາເຈົ້າກໍແປ ມັນ ຄືສົມມຸດວ່າເຮົາພາສາອັງກິດ ແບບວ່າເຮົາກໍເວົ້າໄດ້ຢູ່ ແຕ່ວ່າເຮົາມີພາສາທາງດ້ານກົດໝາຍ ສົມມຸດວ່າເຮົາມີນາຍແປພາສາ ນາຍແປພາສາຈະບໍ່ສາມາດຕັດສິນໃຈແທນເຮົາໄດ້ ເຂົາເຈົ້າກໍຈະແປໄປຕາມທີ່ lawyer ເວົ້າເນາະ. ສິ່ງທີ່ເຮົາຄວນຕັດສິນໃຈແມ່ນຕົວເຮົາເອງ ແລ້ວໃນຂະນະນັ້ນ lawyer ຈະບໍ່ໄດ້ມາອະທິບາຍ ນັ່ງອະທິບາຍໃຫ້ເຮົາຟັງ ໃຫ້ເຮົາເຂົ້າໃຈ ແມ່ນ. ກ່ຽວກັບຄຳເວົ້າຄຳສັບທີ່ແບບວ່າເຂົາເຈົ້າແປອອກມາຫັ້ນນະ ວ່າມັນແມ່ນອີ່ຫຍັງ ໂດຍທີ່ແບບວ່າ ໜຶ່ງມາເຮົາກໍຢ້ານແດ່ເນາະ ສອງມາເຮົາກໍແບບວ່າຟັງໂດຍທີ່ຍັງບໍ່ທັນໄດ້ພິຈາລະນາ ແບບບໍ່ໄດ້ຟັງແລ້ວໄດ້ຄິດດົນໆຫັ້ນນະ. ເຮົາກໍຕ້ອງໄດ້ຕອບທັນທີທັນໃດ ບາງເທື່ອເຂົາບອກໃຫ້ເຮົາເຊັນ ເຮົາແບບວ່າບໍ່ຮູ້ແຈ້ງ ເຮົາກໍເຊັນໄປຊະກ່ອນຈັ່ງຊີ້ ແບບຟັງບໍ່ຄັກຫັ້ນນະ. ເຊັນກໍຜິດພາດໄປແລ້ວເດ້. ແມ່ນໆ ມັນກໍເກີດຂໍ້ຜິດພາດ. ອັນນີ້ແມ່ນ ຖ້າຫາກວ່າເຮົາໄປຈ້າງ lawyer ທີ່ແບບວ່າ ໂດຍສະເພາະທາງເນາະ immigrant lawyer ນີ້ ເຂົາເຈົ້າກໍອະທິບາຍໃຫ້ເຮົາຟັງລະອຽດ ປຶກສາກັນກ່ອນ ກ່ອນຊິໄປຂຶ້ນສານວ່າ ໂອ້ ເຈົ້າຄວນຕອບແບບໃດ ເຈົ້າຄວນເວົ້າແບບໃດ ເຈົ້າຄວນເຮັດແບບໃດ. ອັນນີ້ມັນຈະມີຄວາມລະອຽດ. ເອົາຈັ່ງຊີ້ຊະ ງ່າຍໆ ແບບວ່າສຳລັບພວກບັດຂຽວເນາະ ເຮົາ ເດືອນແລ້ວນີ້ເຮົາກໍແນະນຳວ່າ ໂອ້ ຄັນເຈົ້າບໍ່ມີຄະດີຫຍັງ ເຈົ້າກໍໄປໄດ້ ໄປຕ່າງປະເທດມາຫຍັງນະ. ແມ່ນ. ແຕ່ວ່າຍຸກນີ້ ເຮົາມາຕິດຕາມຂ່າວທຸກສິ່ງທຸກຢ່າງ ຕູ້ທຣຳນີ້ນະ ລາວປ່ຽນ law ຕະຫຼອດ. ໜ້ອຍໜຶ່ງຕື່ນເຊົ້າມາ ເອົາ ມາມີໃໝ່ອີກແລ້ວເດ້. ແມ່ນ ເພາະວ່າພໍ່ຕູ້ທຣຳນີ້ລາວສາມມື້ດີສີ່ມື້ໄຂ້ເນາະ ເອົາແນ່ເອົານອນລາວບໍ່ໄດ້. ແມ່ນແລ້ວ. ເພາະວ່າອັນນ່າ ທະນາຍຄວາມເນາະ ແນະນຳເວົ້າວ່າ ຖ້າຫາກວ່າຜູ້ໃດຖືບັດຂຽວເນາະ ແນະນຳບໍ່ໃຫ້ອອກນອກປະເທດເທື່ອ. ເພາະວ່າຫຍັງ? ເພາະວ່າມັນຈະມີບັນຫາເວລາກັບເຂົ້າມາ ມັນບໍ່ແນ່ນອນເນາະ. ເຮົາອອກໄດ້ ແຕ່ວ່າບັດເຂົ້າມາມັນຊິມີບັນຫາ. ແມ່ນໆ. ແລ້ວອີກກໍລະນີໜຶ່ງ ກໍລະນີຄົນໃດທີ່ຫາກໍມາອາເມລິກາໃໝ່ໆ ແລ້ວຫາກໍໄດ້ບັດຂຽວ 2 ປີເນາະ ແນະນຳເລີຍເນາະ ພາຍ 2 ປີນັ້ນໃຫ້ອົດສາກ່ອນ ບໍ່ຟ້າວໄປໃສເທື່ອ. ໃຫ້ເຮົາຕໍ່ບັດຂຽວ ໄດ້ບັດຂຽວ 10 ປີ ແນ່ນອນວ່າບັດຂຽວ 10 ປີເຮົາໄດ້ ເຮົາຈຶ່ງອອກເດີນທາງ ເພາະວ່າຊ່ວງນີ້ແມ່ນຊ່ວງທີ່ແບບວ່າ ຖືວ່າແມ່ນຊ່ວງອັນຕະລາຍວ່າຊັ້ນຊະ. ແມ່ນ. ສຳລັບຄົນທີ່ຖືບັດຂຽວເນາະ ແມ້ແຕ່ຄົນອາເມລິກາຢູ່ນີ້ເອງເນາະ ທີ່ອັນນ່າ ເປັນສັນຊາດອາເມລິກາ ຖືພາສະປອດອາເມລິກາ ເຂົາເຈົ້າຍັງບໍ່ອອກໄປທ່ຽວໃດ ເຂົາເຈົ້າຢ້ານ. ອັນນີ້ແມ່ນເຮົາໄດ້ຍິນຈາກດັອກເຕີເນາະ. ແມ່ນລະ ດັອກເຕີ ດັອກເຕີເຮົາເອງເນາະ ແມ່ນ Family Doctor ທີ່ວ່າລາວວ່າຊ່ວງນີ້ລາວກໍງົດໄປທ່ຽວ ເພາະວ່າຫຍັງ ລາວວ່າເຮົາອອກໄປໄດ້ ແຕ່ວ່າເຮົາເຂົ້າມາມັນລຳບາກ ທັງໆທີ່ເຂົາເຈົ້າເປັນຊິຕິເຊັນ. ຄັນເຂົ້າມາຖືກ ສົມມຸດຖືກຕຳຫຼວດ ຕມ ກັກເຮົາໄວ້ຈັ່ງຊີ້ນະ ເຮົາກໍໄດ້ເສຍເວລາ ເສຍເງິນ. ແມ່ນ. ບໍ່ແມ່ນຫຍັງເສຍເງິນ ເສຍເງິນໄປຈ້າງລໍເຢີ. ແມ່ນແລ້ວ. ມັນບໍ່ແມ່ນເບິດນ້ອຍໆເດ້ພີ່ນ້ອງ ມັນຕ້ອງໄດ້ໃຊ້ເງິນຫຼາຍ. ເພາະສະນັ້ນນະ ເຮົາຕ້ອງຄິດວ່າມັນຄຸ້ມຄ່າບໍ່ ເຮົາຊິອອກໄປ ຄິດວ່າຢາກ ໂອ້ຍ ຄິດຮອດບ້ານ ຢາກໄປລາວຈັ່ງຊີ້ນະ. ເຮົາກໍບໍ່ໄດ້ແນະນຳບອກວ່າ ຄວນທີ່ຊິເຮັດຕາມແບບເຮົາ. ແມ່ນ ອັນນີ້ແມ່ນຄຳຄິດຄຳເຫັນ ແລ້ວກໍແມ່ນຄຳແນະນຳ. ໄປຫຼືບໍ່ໄປແມ່ນຜູ້ກ່ຽວຕ້ອງພິຈາລະນາເອົາເອງເນາະ. ແມ່ນ ແລະອີກຢ່າງໜຶ່ງເນາະ ຊ່ວງນີ້ແມ່ນປີໃໝ່ໃກ້ຊິມາຮອດແລ້ວພີ່ນ້ອງ ອີກ 2-3 ອາທິດກໍແມ່ນປີໃໝ່ລາວແລ້ວເນາະ. ແມ່ນ. ແລະອີກຢ່າງໜຶ່ງ ບາງຄົນກໍອາດຈະມີແຜນວ່າ ໂອ້ ຢາກໄປທ່ຽວເມືອງລາວ ຊິຈອງປີ້ຍົນ ຊື້ປີ້ຍົນ. ຄົນໃດທີ່ຍັງບໍ່ທັນຊື້ເນາະ ກໍໃຫ້ພິຈາລະນາຄິດດີໆກ່ອນເດີ ຄັນຜູ້ໃດຊິໄປທ່ຽວເນາະພີ່ນ້ອງເນາະ. ອັນນີ້ກໍດ້ວຍຄວາມເປັນຫ່ວງ ເພາະວ່າເຮົາຟັງຫາງສຽງຈາກທີ່ລໍເຢີເຂົາເຈົ້າອອກມາເຕືອນເນາະ. ບາງຄົນເວົ້າວ່າ ໂອ້ຍເນາະ ສັ່ນຟຸມ ຮູ້ບໍ່ ສັ່ນຟຸມ? ແປໄປເລີຍ ເຮົາກໍ ແມ່ນເວົ້າໃຫ້ຄົນຢ້ານເນາະ ເວົ້າໃຫ້ຄົນບໍ່ຢາກໄປໃສເນາະ. ອັນນີ້ແມ່ນເຮົາບໍ່ໄດ້ເວົ້າໃຫ້ຢ້ານ ຫາກແຕ່ວ່າເຮົາເວົ້າໃຫ້ຟັງເພື່ອບໍ່ໃຫ້ ແມ່ນ ບໍ່ໃຫ້ປະໝາດເນາະພີ່ນ້ອງເນາະ. ເຮົາໄປໄດ້ ແຕ່ວ່າຖ້າຫາກວ່າເຮົາເຂົ້າມາບໍ່ໄດ້ເດ້ ມັນຊິເກີດຫຍັງຂຶ້ນ? ມັນມີຜົນກະທົບຫຼາຍອັນເດ້ ຖ້າຫາກວ່າເຮົາໄປແລ້ວເຮົາເຂົ້າມາບໍ່ໄດ້ ມັນມີຜົນກະທົບຖືວ່າໜັກເນາະ. ເພາະວ່າອີກຢ່າງໜຶ່ງ ດຽວນີ້ຕູ້ທຣຳນະ ລາວພະຍາຍາມແບບຄລີນ ແບບຄລີນພວກ illegal immigration ຫຼືວ່າຊິຊອກເລື່ອງໃສ່ໃຫ້ ອັນນັ້ນ ສຳລັບພວກຖືບັດຂຽວ. ອັນນີ້ກໍມີສ່ວນ ເພາະວ່າເຮົາ ຢ່າລືມເດ້ ເຮົາມັນເປັນຄົນເອເຊຍ ຈັ່ງໃດເຂົາເຈົ້າ target ເລື່ອງເຂົາເຈົ້າໄປຈັບຄົນກໍອາດຈະພວກ Hispanic ຈັ່ງຊີ້ນະ. ເຂົາເຈົ້າຈັບຕາໄວ້ເບິ່ງ ຄືຄົນເອເຊຍຂອງເຮົາ. ແມ່ນ. ເຂົາເຈົ້າກໍຕ້ອງມີຄຳຖາມຫຼາຍລະ ເວລາເຮົາກັບຄືນເຂົ້າມາ. ແມ່ນແລ້ວ ແລະອີກຢ່າງໜຶ່ງເນາະພີ່ນ້ອງ ຢ່າລືມວ່າເຮົາຖືບັດຂຽວເນາະ ຄືກໍລະນີເຮົາມາຢູ່ອາເມລິກາເນາະ ຖ້າຫາກວ່າຄົນໃດທີ່ຖືບັດຂຽວ 2 ປີ ຫຼື 10 ປີ ແລ້ວຍັງຖືພາສະປອດລາວ ຖືວ່າເຮົາຍັງເປັນພົນລະເມືອງລາວຢູ່. ເຮົາເປັນອາເມລິກາ 50 ເປີເຊັນ ແລ້ວກໍເປັນຄົນລາວຢູ່ 50 ເປີເຊັນ. ແຕ່ຖ້າຫາກວ່າຄົນໃດເນາະ ຖືບັດຂຽວໃນນາມອົບພະຍົບ ຖືວ່າຈະເປັນຄົນອາເມລິກາ 80 ເປີເຊັນ. ຊິວ່າ 100 ກໍບໍ່ແມ່ນເນາະ 80 ເປີເຊັນ ເພາະວ່າບໍ່ແນ່ນອນ ເພາະວ່າຄົນທີ່ມາໃນນາມອົບພະຍົບ ບໍ່ໄດ້ມີພາສະປອດລາວ ຖືວ່າຍັງບໍ່ແມ່ນພົນລະເມືອງລາວເທື່ອເນາະ ເພາະວ່າເຮົາມາຢູ່ນີ້ ເພາະວ່າເຮົາບໍ່ໄດ້ຖືກແຈ້ງຂຶ້ນສຳມະໂນຄົວຕົວເລກຢູ່ກັບປະເທດລາວເນາະ. ອັນນີ້ກໍເປັນອີກກໍລະນີໜຶ່ງ ມັນເປັນກໍລະນີທາງການເມືອງ ແລະມັນກໍເປັນກໍລະນີທີ່ລະອຽດອ່ອນ ທີ່ເຮົາບໍ່ໄດ້ຮູ້ລະບຽບກົດໝາຍທາງເມືອງລາວວ່າ ເຂົາເຈົ້າຈະເຮັດແບບໃດກ່ຽວກັບຄົນລາວອົບພະຍົບ ຈະນັບເປັນພົນລະເມືອງລາວຫຼືບໍ່ ຫຼືວ່າບໍ່ໄດ້ເປັນພົນລະເມືອງລາວ ອັນນີ້ເຮົາບໍ່ຮູ້. ແຕ່ວ່າສິ່ງທີ່ຮູ້ແນ່ນອນ ຄົນໃດທີ່ຍັງຖືພາສະປອດລາວຢູ່ ຖືວ່າເປັນພົນລະເມືອງລາວ 100 ເປີເຊັນເນາະ. ອັນນີ້ເຮົາກໍຝາກໄວ້ ຖ້າຫາກວ່າຄົນໃດຊິອອກໄປທ່ຽວເດີພີ່ນ້ອງ ໃຫ້ຄິດຄັກໆ ຄິດດີໆ. ເຮົາບໍ່ໄດ້ເວົ້າໃຫ້ຢ້ານ ແຕ່ວ່າເຮົາເວົ້າເພື່ອເຕືອນສະຕິເນາະ ໃຫ້ຄຳນຶງເຖິງວ່າເວລາເຮົາອອກໄປແລ້ວ ເຮົາຈະກັບເຂົ້າມາໄດ້ບໍ່ຫັ້ນນາ. ແລະອີກຢ່າງໜຶ່ງ ບາງຄົນເວົ້າວ່າ ໂອ້ຍ ຜູ້ນັ້ນກໍໄປມາແລ້ວ ບໍ່ມີບັນຫາ ໂອ້ ຜູ້ນີ້ໄປມາແລ້ວກໍບໍ່ມີບັນຫາ. ເພາະວ່າບັນຫາຂອງແຕ່ລະຄົນບໍ່ຄືກັນ ກໍລະນີຂອງແຕ່ລະຄົນມັນກໍບໍ່ຄືກັນ. ບາງຄັ້ງເຂົາເຈົ້າກໍອາດຈະຫາເລື່ອງໃສ່ເຮົາກໍໄດ້ວ່າ ເວລາເຮົາກັບເຂົ້າມາເນາະ ເວລາເຮົາເອົາເຄື່ອງ ຫຼືວ່າເຮົາຊື້ເຄື່ອງຊື້ຂອງຊື້ຫຍັງກັບເຂົ້າມາ ເຂົາກໍຈະກວດຄົ້ນເຮົາເປັນກໍລະນີພິເສດ. ແມ່ນແທ້ ແມ່ນ. ເພາະວ່າເວລາເຮົາກັບເຂົ້າມາເດີນທາງເນາະ ເວລາເຮົາມາແຈ້ງ ຕມ ເນາະ ຄົນທີ່ຖືບັດຂຽວ ເຂົາເຈົ້າກໍໃຫ້ໄປປ່ອງໜຶ່ງຕ່າງຫາກ, ຄົນທີ່ເປັນຊິຕິເຊັນ ເຂົາກໍແຍກໄປປ່ອງໜຶ່ງຕ່າງຫາກ, ຄົນທີ່ມາໃນນາມຄູ່ໝັ້ນ ເຂົາກໍແຍກໄປອີກບ່ອນໜຶ່ງຕ່າງຫາກເນາະ ພີ່ນ້ອງເນາະ. ດຽວນີ້ເຂົາຈະແຍກ ແຍກຍັງບໍ່ແລ້ວ ແລ້ວກໍສະແກນ ແລ້ວກໍແຕ່ກີ້ ແຕ່ກີ້ວ່າຍາກແລ້ວ ດຽວນີ້ແຮ່ງຍາກກວ່າແຕ່ເກົ່າອີກ. ແມ່ນ ອັນນີ້ມັນແມ່ນຄວາມຫຍຸ້ງຍາກ. ຊ້ຳມານຳເຮົາບໍ່ໄດ້ເຂົ້າມາ ເຂົ້າຄືນ ເຂົ້າອາເມລິກາບໍ່ໄດ້ ແຮ່ງຊິຫຍຸ້ງໄປອີກ. ແມ່ນແລ້ວ. ອັນນີ້ແມ່ນເຮົາຝາກໄວ້ເນາະ ພີ່ນ້ອງເນາະ ຝາກເຕືອນໄວ້ເນາະ. ເຮົາກະເອົາໄວ້ຄລິບໜ້າ ເຮົາຊິມາເວົ້າເລື່ອງອັນນ່າ ກ່ຽວກັບອັນນ່າ ການໄປຂໍວີຊາ ຂໍຊິຕິເຊັນເນາະ ພີ່ນ້ອງເນາະ. ກະຄືເນື່ອງຈາກວ່າເຮົາໄດ້ຍິນຂ່າວວ່າພໍ່ຕູ້ທຣຳລາວລະງັບການອອກວີຊາໃຫ້ຄົນລາວເນາະ ພີ່ນ້ອງເນາະ. ເອົາໄວ້ຄລິບໜ້າເນາະ ເຮົາຈຶ່ງມາລົມກັນໃໝ່ເນາະ ພີ່ນ້ອງເນາະ. ຄລິບນີ້ກະເດິກແລ້ວເນາະ ພີ່ນ້ອງເນາະ. ຂໍລາໄປກ່ອນເດີ ພີ່ນ້ອງ ນອນຫຼັບຝັນດີເດີ ພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ. ບາຍບາຍ.